ຂໍນ້ອມໄຫວ້ແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ເຖິງແມ່ນພະອົງຈະປະລິນິບພານນານແລ້ວ ພະອົງນັ້ນ ຂໍນ້ອມກາບແດ່ອົງພະສັດທຳ ທີ່ພະສາສະດາຊົງຕັດໄວ້ດີແລ້ວທຸກປະການ. ຂໍນ້ອມໄຫວ້ແດ່ຄຸນພະສົງ ພະເຖລານຸເຖລະ ຄູບາອາຈານທຸກອາທຸກອົງ ທີ່ປະຕິບັດດີປະຕິບັດຊອບຕາມຮອຍພະພຸດທະບາດພະສາສະດາ. ຂໍສະແດງຄວາມເຄົາລົບນັບຖືພະເນນທັງຫຼາຍ ທີ່ໄດ້ພ້ອມພຽງກັນປະພຶດປະຕິບັດສີລາຈາລິຍະວັດອັນດີງາມ. ຂໍຈະເລີນສຸກຈະເລີນພອນ ພໍ່ຂາວແມ່ຂາວແມ່ຊີທັງຫຼາຍ ຕະຫຼອດເຖິງອອກຕົນຍາດໂຍມທີ່ມີຈິດໃຈຝັກໃຝ່ໃນສິນໃນທຳ ໃນການປະພຶດປະຕິບັດທັງຫຼາຍ ເພື່ອເປັນການປະຄັບປະຄອງຊີວິດຂອງຕົນໃຫ້ດີງາມ ຕາມຫຼັກຄຳສອນໃນທາງພຸດທະສາສະໜາ. ເຊິ່ງວັນນີ້ອາດຕະມາພາບຈະຂໍກ່າວເຖິງເລື່ອງອານິສົງຂອງສິນ, ເຊິ່ງວັນກ່ອນອາດຕະມາພາບກໍໄດ້ກ່າວໄປ, ເນື່ອງຈາກເວລາຂອງເຮົາບໍ່ພໍ ກໍເລີຍຂໍຍຸຕິໄວ້. ສະນັ້ນ ມື້ນີ້ອາດຕະມາພາບຂໍກ່າວເຖິງອານິສົງຂອງສິນນະ ເພື່ອໃຫ້ສືບຕໍ່ມາແຕ່ວັນກ່ອນ ວ່າໃນອານິສົງຂອງສິນທີ່ພະພຸດທະເຈົ້າໄດ້ສະແດງໄວ້ນີ້ ອາດຕະມາກໍໄດ້ນຳມາກ່າວໃນຫຼາຍໆສິ່ງຫຼາຍໆຢ່າງ ເພື່ອໃຫ້ເຮົາໄດ້ຍິນໄດ້ຟັງວ່າ ໃນອານິສົງຂອງສິນອັນສູງສຸດນີ້ ຖ້າຫາກເຮົາປະຕິບັດໄດ້ ແລ້ວກໍເຮັດໃຫ້ສິນສົມບູນ ບໍ່ດ່າງບໍ່ພ້ອຍ ພະພຸດທະເຈົ້າຂອງເຮົາກ່າວວ່າ ໄປສູ່ມັກຜົນນິບພານ ກໍເພາະສິນ. ສະນັ້ນ ຖ້າຫາກເຮົາຊຳລະສິນຂອງຕົນໃຫ້ບໍລິສຸດນີ້ ໂດຍຄວາມບໍ່ປະໝາດໃນການປະຕິບັດ ຖືວ່າພວກເຮົາເປັນຜູ້ທີ່ເດີນຕາມຄຳສອນອັນຖືກຕ້ອງ, ເປັນຜູ້ມຸ່ງຫວັງປະຕິບັດທີ່ຈະພົ້ນທຸກຢ່າງແທ້ຈິງ. ສະນັ້ນ ໃນສິນທີ່ເຮົາທັງຫຼາຍໄດ້ຍິນໄດ້ຟັງນີ້ ເປັນຫຍັງມັນຈຶ່ງເປັນສິ່ງທີ່ມີຄວາມສຳຄັນ? ແມ່ນແຕ່ພະພຸດທະເຈົ້າຂອງເຮົາກ່າວເອງວ່າ ສີລັງໂລເກອະນຸດຕະລັງ ແປວ່າສິນນີ້ເປັນຢ້ຽມ ເປັນສຸດຍອດທີ່ສຸດໃນໂລກ. ຖ້າຫາກເຮົາມາສຶກສາ ຫຼືວ່າປະຕິບັດຕາມ ເປັນຫຍັງຈຶ່ງວ່າຈະເປັນສິ່ງທີ່ຢ້ຽມ ແລະ ສຸດຍອດທີ່ສຸດໃນໂລກ? ຈະເຮັດໃຫ້ໂລກຂອງເຮົາທັງຫຼາຍນີ້ມີຄວາມສະຫງົບສຸກ. ອາດຕະມາເຄີຍເຂົ້າຮ່ວມຟັງປາຖະກະຖາຍາທ່ານພໍ່ ທີ່ເພິ່ນມໍລະນະພາບໄປແລ້ວ. ເຂົ້າຮ່ວມໃນງານໃດ ເພິ່ນຈະກ່າວແຕ່ເລື່ອງສິນ ເຮັດໃຫ້ສັນຕິພາບໂລກນີ້ເກີດຂຶ້ນ ຍາມວ່າທ່ານເພິ່ນກ່າວ ເຊິ່ງຈະບົ່ງບອກວ່າ ເພິ່ນກໍຈະເອົາຄຳສອນຂອງພຸດທະເຈົ້ານັ້ນແຫຼະມາກ່າວ ເພາະວ່າພະພຸດທະເຈົ້າກ່າວວ່າ ສີລັງໂລເກອະນຸດຕະລັງ ສິນເປັນຢ້ຽມທີ່ສຸດໃນໂລກ ເປັນສຸດຍອດ ເຮັດໃຫ້ໂລກຂອງເຮົານີ້ສະຫງົບສຸກ. ຖ້າຫາກເຮົາທັງຫຼາຍທຸກຄົນເປັນຜູ້ຕັ້ງຢູ່ໃນສິນ ກິນຢູ່ໃນທຳ ບໍ່ຂ້າ ບໍ່ລັກ ບໍ່ປະພຶດຜິດໃນກາມ ບໍ່ສໍ້ໂກງກັນ ບໍ່ດື່ມສຸລາຢາເມົາ ຄ້າຂາຍສິ່ງເສບຕິດເຫຼົ່ານີ້ ຈະເຮັດໃຫ້ສັງຄົມຂອງເຮົານີ້ເປັນສັງຄົມທີ່ສະຫງົບສຸກ, ການເປັນຢູ່ກໍສະຫງົບສຸກ, ສຸພາສິດບູຮານເພິ່ນກ່າວວ່າ ຖ້າຫາກຄົນເຮົາບໍ່ມີສິນນີ້ ຈະບໍ່ມີຄຳວ່າເປັນຄົນດີ, ຖ້າເປັນພະກໍບໍ່ເປັນພະທີ່ດີ, ຖ້າເປັນທະຫານ ຂ້າລາຊະການ ກໍເປັນຂ້າລາຊະການທີ່ບໍ່ດີ. ແມ່ນແຕ່ສາມີພັນລະຍາ ຖ້າຂາດສິນ ກໍເປັນສາມີພັນລະຍາທີ່ບໍ່ດີ. ແມ່ນເປັນລູກເປັນຫຼານບ້ານເມືອງ ກໍເປັນລູກຫຼານບ້ານເມືອງທີ່ບໍ່ດີ ຖ້າຫາກຂາດສິນລະທຳ. ເພິ່ນຈຶ່ງກ່າວເປັນສຸພາສິດວ່າ ອັນສະຕີບໍ່ມີສິນກໍສິ້ນສວຍ, ຜູ້ຊາຍລວຍບໍ່ມີສິນກໍສິ້ນສີ, ແມ່ນພະເນນ ແມ່ຂາວແມ່ຊີ ບໍ່ມີສິນກໍສິ້ນດີ, ຂ້າລາຊະການບ້ານເມືອງ ສິນບໍ່ມີກໍເລວຊາມ. ການທີ່ເຮົາຈະເປັນຄົນດີໄດ້ ສິນຈະເປັນພື້ນຖານໃຫ້ພວກເຮົາທັງຫຼາຍນີ້ມີຄຸນສົມບັດໃນການເປັນຢູ່ໃນສັງຄົມ, ຈະເຮັດໃຫ້ສັງຄົມເປັນສັງຄົມທີ່ສະຫງົບສຸກ. ແມ່ນຄອບຄົວກໍເປັນຄອບຄົວທີ່ສະຫງົບສຸກ, ຜົວເມຍໄວ້ໃຈໄດ້ເຊິ່ງກັນແລະກັນ, ບໍ່ມີຄວາມລະຫວາດລະແວງ, ຢ້ານນອກຮີດນອກຮອຍ, ຢ້ານນອກຈິດນອກໃຈ. ແມ່ນມີລູກມີຫຼານກໍອຸ່ນໃຈ ຖ້າຫາກມີລູກມີຫຼານມີສິນ. ສະນັ້ນ ການແຕ່ງຕົວຂອງເຮົານີ້ບາງຄັ້ງກໍຍັງຫາສີ ຫາຊຸດ ຫາເຄື່ອງທີ່ເໝາະສົມ ຈຶ່ງຈະແຕ່ງງາມ. ຖ້າຫາກຄົນແກ່ຈະເອົາຊຸດເດັກນ້ອຍໄປແຕ່ງກໍບໍ່ງາມ, ບໍ່ຄວນ, ບໍ່ເໝາະ, ບໍ່ສົມກັບໄວ. ຖ້າຫາກເດັກນ້ອຍຍັງໄວໜຸ່ມໄວສາວ ຈະເອົາເຄື່ອງຜູ້ເຖົ້າຜູ້ແກ່ມາແຕ່ງຕົນແຕ່ງໂຕກໍບໍ່ງາມ. ຖ້າຫາກເປັນຜູ້ຊາຍ ຈະເອົາເຄື່ອງຂອງສະຕີ, ເອົາເຄື່ອງຂອງຜູ້ຍິງ, ເອົາສິ້ນ, ເອົາເສື້ອຂອງຜູ້ຍິງມານຸ່ງກໍບໍ່ງາມ. ຖ້າຫາກຜູ້ຍິງເອົາເຄື່ອງຂອງຜູ້ຊາຍແຕ່ງຕົວດັ່ງຜູ້ຊາຍກໍບໍ່ງາມ. ເພາະເຫດໃດ? ເພາະສິ່ງທັງຫຼາຍເຫຼົ່ານັ້ນ ມັນບໍ່ເໝາະສົມກັບສະພາວະຄວາມເປັນຈິງ ໃນການແຕ່ງຕົວໃນເຄື່ອງແບບຂອງແຕ່ລະຄົນແຕກຕ່າງກັນໄປ. ແຕ່ສຳລັບສິນລະທຳຄຳສອນຂອງພະພຸດທະເຈົ້ານີ້ ບໍ່ເລືອກຮູບແບບ, ບໍ່ເລືອກຍິງ, ບໍ່ເລືອກຊາຍ, ບໍ່ເລືອກເຖົ້າ, ບໍ່ເລືອກແກ່, ບໍ່ເລືອກຜົວ, ບໍ່ເລືອກເມຍ, ບໍ່ເລືອກລູກ, ບໍ່ເລືອກຫຼານ. ແຕ່ຖ້າຫາກເຮົາທຸກຄົນສາມາດເອົາສິນມາປະດັບຕົວ, ມາປະດັບກາຍ, ມາປະດັບວາຈາ, ມາປະດັບຊີວິດ ໃນການລ້ຽງຊີບ, ໃນການສ້າງໜ້າທີ່ການງານ, ການລ້ຽງຊີວິດຂອງຕົນຢູ່ໃນສິນໃນທຳ. ແມ່ນຈະເປັນເດັກນ້ອຍ ກໍເປັນເດັກນ້ອຍທີ່ໜ້າຮັກ, ໜ້າຊົມ, ໜ້າເຄົາລົບ, ໜ້ານັບຖື. ຖ້າເປັນຜົວເປັນເມຍ ກໍເປັນຜົວເປັນເມຍທີ່ໜ້າເຄົາລົບ, ໜ້າຍົກຍ້ອງ, ໜ້າສັນລະເສີນ. ຖ້າເປັນຜູ້ເຖົ້າຜູ້ແກ່ ຍິ່ງເປັນຜູ້ເຖົ້າຜູ້ແກ່ທີ່ໜ້າຍົກຍ້ອງ, ໜ້າສັນລະເສີນ. ເພາະເຫດໃດ? ຖ້າຫາກເຮົາມີສິນໄປຢູ່ໃນທີ່ກາຍທີ່ໃຈ ທີ່ການປະພຶດປະຕິບັດ, ຈະຢູ່ໃນໜ້າທີ່ ຕຳແໜ່ງ ຫຼື ຄົນຊົນຊັ້ນວັນນະໃດກໍຕາມ, ຈະເປັນຄົນທີ່ໜ້າຮັກໜ້າເຄົາລົບທີ່ສຸດ. ແມ່ນຈະເປັນທະຫານ, ຕຳຫຼວດ, ເຈົ້າໜ້າທີ່ທີ່ມີສິນມີທຳ, ເປັນຂ້າລາຊະການ, ກໍຍິ່ງເປັນທີ່ໜ້າເຄົາລົບ, ໜ້ານັບຖືຂອງຍາດໂຍມ, ຂອງປະຊາຊົນທັງຫຼາຍ. ຖ້າເປັນຄູບາອາຈານມີສິນມີທຳກໍເໝືອນກັນ. ຍາດໂຍມທັງຫຼາຍນີ້ກໍຈະເຄົາລົບເຫຼື້ອມໃສໃນຂໍ້ວັດປະຕິບັດ, ໃນສີລາຈາລິຍະວັດອັນດີງາມ. ສະນັ້ນ ສິນນີ້ຈຶ່ງເປັນເລີດໃນໂລກ. ຈະຢູ່ນຳບຸກຄົນໃດ, ກໍງາມ, ຈະຢູ່ນຳໃຜ ໃຜກໍງາມ. ເພາະເຫດໃດ? ຖ້າຫາກວ່າເຮົາມີສິນ ການບຽດບຽນກັນກໍບໍ່ມີ, ການຈະລັກ, ການປຸ້ນຈີ້, ການຂະໂມຍກັນກໍບໍ່ມີ. ສະນັ້ນ ໃນສັງຄົມນີ້ຈຳເປັນທີ່ຈະຕ້ອງສຶກສາ ແລະ ກໍປະຕິບັດ ເພື່ອຈະໃຫ້ສັງຄົມຂອງເຮົານີ້ເປັນສັງຄົມທີ່ພັດທະນາໄປດ້ວຍວັດຖຸ ແລະ ຈິດໃຈ. ຖ້າຫາກສັງຄົມຂອງເຮົາມົວແຕ່ພັດທະນາທາງດ້ານວັດຖຸພຽງຢ່າງດຽວ, ມົວແຕ່ຢາກຈະສ້າງໃຫ້ຮຸ່ງໃຫ້ເຮືອງ, ໃຫ້ຫຼູໃຫ້ງາມ, ໃຫ້ສະດວກສະບາຍໃນການໄປການມາ, ແຕ່ຖ້າຫາກຄົນເຮົາທັງຫຼາຍນີ້ຂາດສິນລະທຳ, ແມ້ນຈະສ້າງໃຫ້ວັດຖຸຈະເລີນປານໃດກໍຕາມ, ແຕ່ຖ້າຫາກຈິດໃຈຂອງຄົນນີ້ຕ່ຳຊາມ, ຈະເຮັດໃຫ້ບ້ານເມືອງຂອງເຮົານັ້ນວຸ່ນວາຍນະ, ຈະບໍ່ໝັ້ນຄົງ, ຈະເປັນສັງຄົມທີ່ບໍ່ມີການໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ຖ້າຫາກຂາດສິນລະທຳ. ສັງຄົມປັດຈຸບັນ, ປະເທດຊາດບ້ານເມືອງຂອງເຮົາ ມັນກໍຈະເລີນພໍສົມຄວນ, ແຕ່ເປັນຫຍັງເຫດການທີ່ເກີດຂຶ້ນຄືສິ່ງທີ່ບໍ່ດີບໍ່ງາມ, ມີການທະເລາະວິວາດ, ຂ້າຟັນດັນແທງ, ປຸ້ນຈີ້ກັນ, ເສບຢາບ້າ, ຄ້າຢາເມົາ, ເກີດການທະເລາະວິວາດຂ້າກັນຢູ່ເລື້ອຍໆ. ເພາະເຫດໃດ? ເພາະວ່າຈິດໃຈຂອງເຮົານັ້ນແຫຼະຂາດສິນລະທຳ. ແມ່ນວ່າຈະຖະໜົນຫົນທາງ, ປະເທດຊາດບ້ານເມືອງຈະເລີນຂຶ້ນປານໃດກໍຕາມ, ຖ້າຫາກເຮົາທັງຫຼາຍນີ້ບໍ່ພາກັນຫຼຽວເບິ່ງຄຸນສົມບັດຂອງຈິດໃຈ, ຄຸນສົມບັດຂອງສິນລະທຳນີ້, ຖ້າຫາກສິນທຳຂາດໄປ, ໂລກາກໍຈະວິນາດ. ນີ້ ສຸພາສິດບູຮານເພິ່ນກ່າວວ່າ ຖ້າຫາກໂລກຂາດສິນລະທຳ, ໂລກາກໍຈະວິນາດ. ແຕ່ຖ້າຫາກວ່າຈິດໃຈຂອງຄົນເຮົາທັງຫຼາຍໃນໂລກນີ້ມີສິນລະທຳ, ຄວາມສັນຕິສຸກຂອງໂລກກໍຈະກັບມາ. ສະນັ້ນ ຄວາມສະຫງົບ ຫຼື ຄວາມວຸ່ນວາຍໃນສັງຄົມ ມາຈາກມະນຸດເຮົາສ້າງຂຶ້ນເອງ, ສ້າງມາໂດຍການກະທຳ, ໂດຍການບໍ່ຄຳນວນເບິ່ງ ການທີ່ກະທຳຂອງເຮົາຜິດສິນຫຼືບໍ່, ຜິດທຳຫຼືບໍ່, ເປັນການທຳລາຍຕົນເອງຫຼືບໍ່, ຫຼື ເຮັດໃຫ້ຄົນອື່ນໄດ້ຮັບຄວາມລຳບາກໃຈວຸ່ນວາຍຫຼືບໍ່. ພວກເຮົາທັງຫຼາຍຈຶ່ງບໍ່ພາກັນຄຳນວນເຖິງສິ່ງທັງຫຼາຍເຫຼົ່ານີ້, ຈຶ່ງເຮັດໃຫ້ປະເທດຊາດບ້ານເມືອງ, ແມ່ນແຕ່ຄອບຄົວລູກຫຼານກໍເກີດຄວາມວຸ່ນວາຍ. ສະນັ້ນ ຖ້າຫາກເຮົາມົວແຕ່ພັດທະນາທາງວັດຖຸຈົນເກີນໄປ, ເຮັດໃຫ້ຈິດໃຈຂອງເຮົານີ້ວຸ່ນວາຍເສົ້າໝອງ. ສະນັ້ນ ຄົນບູຮານເພິ່ນສອນລູກ, ເພິ່ນສອນເນັ້ນໜັກທາງດ້ານສິນລະທຳ. ດັ່ງພາສິດເພິ່ນເຄີຍກ່າວວ່າ, ແມ່ນຊິທຸກຍາກຮ້ອນ ເຂີນຂາດແລງງ່າຍ, ຢ່າຊິລືມສິນທຳ ພຳພຽນຮັກສາໄວ້. ຢ່າໄລ່ໄລ່ລືມຖິ້ມຮີດຄອງຂອງເກົ່າ, ຄອງສິນລະທຳຂອງພະພຸດທະເຈົ້າເຮົາໄດ້ສັ່ງສອນ. ແມ່ນຊິທຸກຍາກຮ້ອນ ເຂີນຂາດແລງງ່າຍ, ບໍ່ວ່າລວຍຫຼືຈົນ ໃຫ້ຮັກແພງຖະໜອມໄວ້. ຢ່າໄລ່ໄລ່ລືມຖິ້ມສິນທຳທີ່ເຄີຍກ່າວ, ແມ່ນຊິທຸກຄ້ຳຟ້າ ຢ່າໄລ່ຖິ້ມແຫ່ງສິນ. ໃນການບົ່ງບອກ ເໝືອນຈະບົ່ງບອກວ່າ ຖ້າຫາກເຮົາແມ່ນຈະອົດຈະຢາກ ຈະຂາດເຂົ້າປາອາຫານປານໃດກໍຕາມ, ຂໍໃຫ້ລູກໃຫ້ຫຼານນີ້ຕັ້ງໃຈອົດເອົາ ທົນເອົາ, ຢ່າສ້າງກຳທຳຊົ່ວ, ຢ່າມົວແຕ່ສະແຫວງຫາກິນ ສະແຫວງຫາເພື່ອຄວາມສຸກ, ເປັນການບຽດບຽນຄົນອື່ນ, ທຳລາຍຄົນອື່ນ, ທີ່ຈະເຮັດໃຫ້ຕົນເອງນັ້ນເປັນບາບເປັນກຳ. ໃຫ້ພາກັນອົດ, ພາກັນທົນ, ຝຶກຝົນ ຖະໜອມແພງຊີວິດນີ້ໃຫ້ໄປໃນສິນໃນທຳຂອງພະພຸດທະເຈົ້າຊົງບອກຊົງສອນ. ຫາກບໍ່ເລີ່ມພັດທະນາທີ່ຈິດໃຈ, ເຮົາຈະພັດທະນາດ້ານໃດໆກໍໄຮ້ຜົນ. ຖ້າຫາກເຮົາພັດທະນາທີ່ໃຈຄົນ, ຈະເກີດຜົນພັດທະນາທີ່ຖາວອນ. ໃນການສ້າງທຸກສິ່ງທຸກຢ່າງ, ເຮົາກໍກ່າວກັນວ່າເປັນການພັດທະນາ, ພັດທະນາ. ແຕ່ຖ້າຫາກວ່າຈິດໃຈຂອງເຮົານີ້ບໍ່ພາກັນພັດທະນາ, ຈະໄປຕາມອຳນາດກິເລດ, ຕື່ນຂຶ້ນມາວຸ່ນວາຍໃນການຊອກຢູ່ທຳກິນຕາມໜ້າທີ່ຂອງຕົນ, ເກືອບຈະກິນເຂົ້າຮ່ວມຄອບຮ່ວມຄົວ, ເກືອບຈະບໍ່ມີເວລາ. ບາງຄັ້ງກໍແຕ່ງໜ້າທາຕົວກໍຍ່າງໄປນຳລົດນຳລາງ, ກິນເຂົ້າປາອາຫານກໍກິນນຳລົດນຳລາງ. ຄອບຄົວຜົວເມຍລູກເຕົ້າບາງຄັ້ງກໍແທບຈະບໍ່ໄດ້ກິນເຂົ້າເຊົ້າຮ່ວມກັນ, ເຂົ້າງາຍກໍບໍ່ຮ່ວມກັນ, ເຂົ້າແລງບາງຄັ້ງກໍເລີກວຽກເລີກງານ ໄປຄ້າຂາຍງາຍມື້ ເລີກມາເລິກມາຄ່ຳ ບໍ່ໄດ້ກິນເຂົ້າຮ່ວມພາປາຮ່ວມຖ້ວຍຄືເໝືອນສະໄໝກ່ອນ. ຍ້ອນວ່າພວກເຮົາພາກັນດີ້ນລົນພັດທະນາ, ຢາກໄດ້ ຢາກດີ ຢາກຮັ່ງ ຢາກມີ ຈົນລືມຄອບລືມຄົວ ຢ່າງນີ້ກໍມີ. ການທີ່ເຮົາຊອກສະແຫວງຫາດັ່ງນັ້ນ ກໍເພື່ອຢາກຈະຮັ່ງຈະມີ, ຢາກຈະພັດທະນາຊີວິດຂອງເຮົາໃຫ້ມີຄວາມສຸກ. ແຕ່ບາງຄັ້ງນີ້ໃນການພັດທະນາຂອງເຮົາ, ບາງຄັ້ງກໍມົວແຕ່ສະແຫວງຫາຂາດສິນລະທຳ. ຕັ້ງໃຈວ່າຈະສ້າງຊີວິດ, ສ້າງຖານະຂອງຕົນເອງໃຫ້ຢູ່ໃນສິນໃນທຳ, ແຕ່ເປັນການໄລ່ຊັບສົມບັດເພື່ອຈະສ້າງຖານະນັ້ນຍາກ, ຈະຮັ່ງຈະມີ. ບາງຄົນກໍໄປຄ້າຂາຍໃນທາງທີ່ຜິດ ນີ້ ໄປຄ້າຂາຍຢາບ້າ, ຢາເສບຕິດ, ເຮໂຣອິນ, ສິ່ງທັງຫຼາຍທີ່ຜິດສິນລະທຳ. ຍ້ອນເຮົາບໍ່ມີຄວາມອົດທົນທີ່ຈະຕັ້ງໝັ້ນຢູ່ໃນສິນ ເພື່ອຢາກຈະພັດທະນາວັດຖຸ, ຢາກໄດ້ ຢາກດີ ຢາກມີ ຢາກລ່ຳ ຢາກລວຍ, ລົດຍານພາຫະນະ, ເຂົ້າຂອງເງິນຄຳ. ເຮົາມົວແຕ່ສະແຫວງຫາທາງນີ້, ຄິດວ່າຈະພັດທະນາຊີວິດ, ພັດທະນາຖານະຂອງຕົນ. ແຕ່ການທີ່ເຮົາພັດທະນານັ້ນ, ພະພຸດທະເຈົ້າກ່າວວ່າບໍ່ປະເສີດ, ເພາະເປັນການພັດທະນານີ້ທີ່ມົວເມົາ. ແມ່ນເຮົາຈະລ່ຳຈະລວຍ, ໄດ້ຊັບສົມບັດມາຫຼາຍປານໃດກໍຕາມ, ແຕ່ໄດ້ມາໃນທາງທີ່ບໍ່ຊອບ, ຖືວ່າໄດ້ຊັບມາເປັນອັນຕະລາຍໃຫ້ແກ່ເຮົາເອງ. ສະນັ້ນ ພະພຸດທະເຈົ້າຈຶ່ງສອນພວກມະນຸດທັງຫຼາຍ, ສັບພະສັດທັງຫຼາຍ ໃຫ້ຕັ້ງຕົນດຳລົງຢູ່ໃນການເວັ້ນຈາກຄວາມຊົ່ວ, ນັ້ນກໍຄືມີສິນ. ໃນໂອວາທະປາຕິໂມກ ເພິ່ນກ່າວສອນວ່າ ສັບພະປາປັດສະອະກາລະນັງ, ການບໍ່ທຳບາບ, ທຳຄວາມຊົ່ວທັງຫຼາຍທັງປວງ, ນັ້ນຄືການມີສິນ. ກຸສະລັດສຸປະສຳປະທາ, ການເປັນຜູ້ເຖິງພ້ອມດ້ວຍການສ້າງກຸສົນ, ຄືສ້າງຄຸນງາມຄວາມດີ, ນັ້ນຄືບຸນ. ເປັນການສ້າງຄຸນງາມຄວາມດີ, ນັ້ນເວັ້ນຊົ່ວແລ້ວກໍທຳຄວາມດີ ຄືການສ້າງບຸນ. ສະຈິດຕະປະລິໂຍທະປະນັງ, ແຖມຍັງຊຳລະຈິດຂອງຕົນໃຫ້ຜ່ອງໃສຈາກກິເລດ, ຈາກຄວາມໂລບ, ຄວາມໂກດ, ຄວາມຫຼົງ ຢູ່ຕະຫຼອດເວລາ. ສະນັ້ນໃນຄຳສອນນີ້ເປັນການບົ່ງບອກເຮົາທັງຫຼາຍນີ້ໃຫ້ເວັ້ນຈາກຄວາມຊົ່ວ. ການລ້ຽງຊີວິດທັງໝົດທັງມວນກໍເປັນການລ້ຽງຊີວິດທີ່ເວັ້ນຈາກຄວາມຊົ່ວ, ສະແຫວງຫາຊັບມາລ້ຽງຄອບລ້ຽງຄົວ, ລ້ຽງຜົວ, ລ້ຽງລູກ, ລ້ຽງເມຍ, ກໍສະແຫວງຫາມາຈາກການເວັ້ນຈາກຄວາມຊົ່ວ, ຄືບໍ່ໄປຂ້າເຂົາມາ, ບໍ່ໄປລັກເຂົາມາ, ບໍ່ໄປສໍ້ໄປໂກງ, ບໍ່ໄປຂາຍເຄື່ອງຜິດສິນຜິດທຳ ຄືຢາບ້າ ຢາໄອສ໌ ຢາເສບຕິດ ສິ່ງທັງຫຼາຍເຫຼົ່ານີ້ທີ່ເປັນສິ່ງທີ່ນຳມາເຊິ່ງຄວາມເປັນໂທດເປັນໄພໃຫ້ແກ່ຕົນເອງ. ສະນັ້ນ ພະພຸດທະເຈົ້າຂອງເຮົາຈຶ່ງສະແດງວ່າ ໂທດແຫ່ງບຸກຄົນທີ່ບໍ່ມີສິນນີ້ມີຢູ່ຫ້າປະການ. ໜຶ່ງ ຄົນບໍ່ມີສິນໃນໂລກນີ້ ຍ່ອມເຂົ້າເຖິງຄວາມເສື່ອມແຫ່ງໂພຄະຊັບໃຫຍ່ ເຊິ່ງມີຄວາມປະໝາດເປັນເຫດໃນໂທດແຫ່ງສິນວິບັດ. ນີ້ ໝາຍຄວາມວ່າຊັບສົມບັດທີ່ເຮົາໄດ້ມາ, ຍົກຕົວຢ່າງວ່າເຮົາໄປຄ້າຂາຍ, ເຮົາອາດຈະລ່ຳຈະລວຍໃນເບື້ອງຕົ້ນ, ຍົກຕົວຢ່າງຢາເສບຕິດເຊັ່ນນີ້. ການຄ້າຂາຍຂອງເຮົານີ້ ເຮົາຄິດວ່າເພື່ອຈະສະແຫວງຫາມາພັດທະນາຖານະຊີວິດຄອບຄົວ ໃຫ້ຄືບ້ານຄືເມືອງ, ໃຫ້ຮັ່ງໃຫ້ມີ ໃຫ້ດີໃຫ້ລວຍ. ແຕ່ເມື່ອໃດທີ່ເຮົາຍັງບໍ່ທັນຜິດພາດນະ, ກຳບໍ່ທັນສົ່ງຜົນ, ບາບຍັງບໍ່ທັນຕອບສະໜອງ, ເຮົາຄິດວ່າການສະແຫວງຫາເຫຼົ່ານັ້ນເປັນການດີ, ເຮົາກໍມົວເມົາຈົນຖືເປັນຂອງທຳມະດາ. ແຕ່ເມື່ອໃດກຳໃຫ້ຜົນ ຫຼືວ່າໂທດແຫ່ງການທຸສິນນີ້ໃຫ້ຜົນ, ຖືກເຈົ້າໜ້າທີ່ຈັບກຸມ ເອົາໄປເອົາມາຈັບ ທັງຜົວທັງເມຍ, ຍຶດບ້ານຍຶດເຮືອນ, ລົດຍານພາຫະນະ, ຊັບສົມບັດເຂົ້າຂອງເງິນທອງໝົດໄປໃນທີ່ສຸດ ເພາະຂາດສິນລະທຳ ແລະກໍຕົນເອງກໍໄປຖືກຄຸກຖືກຕະລາງ ຍ້ອນການຂາດສິນລະທຳ. ສະນັ້ນ ພະພຸດທະເຈົ້າຂອງເຮົາຈຶ່ງກ່າວວ່າ ບຸກຄົນທີ່ທຸສິນນີ້ ໂທດປະການທີໜຶ່ງນີ້ ເຮັດໃຫ້ເສື່ອມຈາກໂພຄະຊັບສົມບັດ ຍ້ອນຄວາມປະໝາດຂອງຕົນ. ສອງ ກຽດຕິສັບອັນຊົ່ວຈາກການທຸສິນ ຍ່ອມແຜ່ກະຈາຍໄປ. ຄືຄວາມຊົ່ວຂອງເຮົານີ້ ຖ້າຫາກເຮົາເຮັດບໍ່ດີບໍ່ງາມ ຈະແຜ່ໄປ. ນີ້ ເຮົາເຄີຍໄດ້ຍິນວ່າບຸກຄົນທີ່ຄ້າຢາບ້າຢາເສບຕິດ ຫຼືວ່າໄປຂ້າຊັບ ລັກຂ້າປຸ້ນເອົາຊັບເຂົາ ຖືກເຈົ້າໜ້າທີ່ຈັບກຸມນີ້ ແຜ່ສະໄໝຄູ່ມື້ແຫ່ງຂ່າວ ແລະ ຮູ້ແຈ້ງຕາສະຫວ່າງ ຮູ້ກວ້າງເຫັນໄກ ອອກໃນໜ້າຈໍໂທລະສັບ ໃນໜ້າເຟສບຸກ ຂ່າວທີວີທັງຫຼາຍ. ຂ່າວຟຸ້ງຂະຈອນໄປ ເມື່ອໃຜໄດ້ຍິນແລ້ວກໍເກີດຄວາມເບື່ອໜ່າຍ ກຽດຊັງ ຍ້ອນກຽດຕິສັບການກະທຳບໍ່ດີບໍ່ງາມຂອງຕົນເອງ. ນີ້ເປັນໂທດປະການທີສອງຂອງບຸກຄົນຜູ້ບໍ່ມີສິນ. ສາມ ຄົນທີ່ບໍ່ມີສິນຈະໄປເຂົ້າຫາສະຖານທີ່ໃດໆ ກໍບໍ່ມີຄວາມອົງອາດກ້າຫານ, ເປັນຜູ້ເກີ້ເຂີນໃນການເຂົ້າໄປຫາ. ເວລາທີ່ເຮົາເຮັດຄວາມຜິດ ສ້າງແນວບໍ່ດີບໍ່ງາມ ຈະເຂົ້າໄປຫາໝູ່ຫາຄະນະ ຢ້ານ, ຈະໄປຮ່ວມສະພາ ຫຼືໄປຫາເຈົ້າໜ້າທີ່ຜູ້ຫຼັກຜູ້ໃຫຍ່ ຢ້ານກົວ, ເພາະຮູ້ວ່າຄວາມຜິດຂອງຕົນທີ່ໄດ້ເຮັດ ແລະ ກະທຳໄປນີ້ ເປັນສິ່ງທີ່ບໍ່ດີບໍ່ງາມ, ຢ້ານແຕ່ຄົນອື່ນຮູ້, ຢ້ານແຕ່ຄົນອື່ນເຫັນ, ຢ້ານກົວ. ນີ້ເປັນໂທດປະການທີສາມ. ສີ່ ບຸກຄົນທີ່ທຸສິນຍ່ອມເປັນຄົນຫຼົງທຳກາລະໃນເວລາຕາຍ, ຄືເປັນຜູ້ມີຈິດໃຈວຸ່ນວາຍ ຄິດເຫັນການກະທຳບໍ່ດີບໍ່ງາມຂອງຕົນໃນອະດີດ. ໂອ້ຍ ເຮົາກໍໃນຊີວິດບໍ່ໜ້າຈະເຮັດ ບໍ່ໜ້າຈະທຳ, ແຕ່ກໍໄດ້ກະທຳໄປແລ້ວ ຊິຕາຍແລ້ວຄິດເຫັນ ເບື່ອແໜງແຄງໃຈ ເບື່ອໜ່າຍໃນການກະທຳຂອງຕົນ, ແຕ່ບໍ່ຮູ້ວ່າຈະເຮັດວິທີໃດ, ມັນໄດ້ເຮັດມາແລ້ວ ຈິດໃຈກໍວຸ່ນວາຍ. ໃນທີ່ສຸດການຕາຍ ເພິ່ນຈຶ່ງກ່າວວ່າ ຈິດເຕ ສັງກິລິດເຖ ທຸກຂະຕິປະຕິກັງຂາ. ເມື່ອຈິດໃຈຂອງບຸກຄົນໃດເສົ້າໝອງ ຍ່ອມໄປສູ່ທຸກຄະຕິເປັນທີ່ຫວັງ. ສະນັ້ນ ບຸກຄົນທີ່ບໍ່ມີສິນນີ້ ຈິດໃຈເສົ້າໝອງ ບໍ່ໝັ້ນໃຈໃນຕົນເອງ ວ່າ ເອ ສົມມຸດວ່າຊາດນີ້ຊາດໜ້າມີນະລົກສະຫວັນມີ ເຮົາຕາຍໄປ ຈາກສິ່ງທີ່ເພິ່ນບອກເພິ່ນສອນວ່າຜິດສິນ ໄປຕົກນະລົກ ເປັນບາບເປັນກຳ, ບໍ່ໝັ້ນໃຈໃນຕົນເອງເວລາຊິຈະຕາຍ, ຢ້ານໄປຕົກນະລົກ, ໃນທີ່ສຸດກໍຈິດໃຈວຸ່ນວາຍ ຄິດເຫັນ ເອີຍ ໃນຊີວິດເຮົາບໍ່ເຄີຍສ້າງຄຸນງາມຄວາມດີ, ມີພະສົງອົງຄະເຈົ້າ ວັດວາພໍ່ແມ່ ແນະນຳໄປໃນສິນໃນທຳ ເຮົາກໍພາກັນປະໝາດ. ນີ້ ພະພຸດທະເຈົ້າຈຶ່ງກ່າວວ່າ ເປັນໂທດທີ່ຈະເຮັດໃຫ້ມີຈິດຫຼົງລືມໃນການຕາຍ. ນີ້ເປັນໂທດປະການທີສີ່. ປະການທີຫ້າ ເມື່ອເຂົາຕາຍໄປແລ້ວ ດ້ວຍການເປັນຜູ້ບໍ່ມີສິນ ເມື່ອແຕກກາຍທຳລາຍຂັນ ຍ່ອມເຂົ້າສູ່ອະບາຍ ທຸຄະຕິ ວິນິບາດ ນະລົກ ເພາະໂທດແຫ່ງການເປັນຜູ້ທຸສິນ. ແນ່ ຖ້າຫາກບຸກຄົນໃດເມື່ອຈິດໃຈຂຸ່ນມົວ ຫຼັງຈາກແຕກກາຍທຳລາຍຂັນນີ້ ຍ່ອມໄປສູ່ອະບາຍ. ພະພຸດທະເຈົ້າຂອງເຮົາກ່າວວ່າ ຍ້ອນການທີ່ເຮົາປະໝາດ ບໍ່ຕັ້ງຕົນດຳລົງຕົນ ບໍ່ພະຍາຍາມຮັກສາຕົນຢູ່ໃນສິນ. ນີ້ ໂທດປະການທີຫ້າ ພະພຸດທະເຈົ້າກ່າວວ່າ ເມື່ອເຂົາຕາຍໄປຍ່ອມໄປສູ່ອະບາຍ ຕົກນະລົກ. ສະນັ້ນພວກເຮົາທັງຫຼາຍນີ້ຈຶ່ງພາກັນອົດທົນເອົາ ພະຍາຍາມລະມັດລະວັງ ຢ່າສ້າງຄວາມຜິດໃຫ້ແກ່ຕົນເອງ, ຢ່າສ້າງຄວາມຊົ່ວໃຫ້ແກ່ຕົນເອງ, ຢ່າສ້າງຄວາມຊົ່ວໃຫ້ແກ່ຄົນອື່ນ ແລະ ຕົນເອງ. ຈະເຮັດສິ່ງໃດ ຈະທຳສິ່ງໃດກໍຄຳນວນເຖິງຊີວິດໃນໂລກນີ້ ແລະ ໂລກໜ້າ. ຖ້າຫາກເຮົາສ້າງຄຸນງາມຄວາມດີໃນໂລກນີ້, ໂລກໜ້າເຮົາກໍໝັ້ນໃຈ, ຕາຍໄປເຮົາກໍໝັ້ນໃຈໃນການຕາຍວ່າ ຊາດໜ້າມີຈິງ, ເຮົາກໍບໍ່ໄດ້ປະໝາດ, ສ້າງແຕ່ຄຸນງາມຄວາມດີ, ບໍ່ເຄີຍທຳຄວາມຊົ່ວ. ແຕ່ຖ້າຫາກເຮົາເກີດມາປະໝາດ, ບໍ່ສ້າງຄຸນງາມຄວາມດີ, ສິນຫຍັງກໍບໍ່ຮູ້, ບໍ່ພາກັນຝຶກຫັດປະຕິບັດ, ວັດບໍ່ເຂົ້າ, ພະເຈົ້າບໍ່ນົບ, ບໍ່ເຄົາລົບພໍ່, ບໍ່ເຄົາລົບແມ່, ບໍ່ເຄົາລົບເຈົ້າໜ້າທີ່ບ້ານເມືອງ, ສ້າງແຕ່ຄວາມຜິດໃສ່ຕົນເອງ, ຕາຍໄປບໍ່ໝັ້ນໃຈ ແລະ ໄປຖ້າຫາກຊາດໜ້າມີຈິງໄປສູ່ອະບາຍ, ບໍ່ມີໂອກາດທີ່ຈະແກ້ໄຂໃຫ້ແກ່ຕົນເອງ. ອັນນີ້ຄືບຸກຄົນທີ່ມີໂທດຈາກການເປັນຜູ້ບໍ່ມີສິນ. ສະນັ້ນ ພະພຸດທະເຈົ້າຂອງເຮົາວ່າ ພິກຂຸທັງຫຼາຍ, ເພາະເຫດແຫ່ງສີລະສຳປະທາ ຄືການເຖິງພ້ອມດ້ວຍສິນຂອງສັດທັງຫຼາຍເຫຼົ່າໃດ, ເມື່ອສັດທັງຫຼາຍເຫຼົ່ານັ້ນມີສິນສົມບູນ ຍ່ອມເຂົ້າສູ່ສຸຄະຕິໂລກສະຫວັນ, ເພາະເບື້ອງໜ້າແຕ່ກາຍ, ເພາະການທຳລາຍແຫ່ງກາຍ, ເຂົາຍ່ອມໄປສູ່ສຸຄະຕິໂລກສະຫວັນ. ແມ້ນການເປັນມະນຸດໃນປັດຈຸບັນ ກໍມີອານິສົງຫ້າປະການຂອງບຸກຄົນຜູ້ມີສິນສົມບູນ. ດູລາພິກຂຸທັງຫຼາຍ, ອານິສົງປະການທີໜຶ່ງ, ຄົນມີສິນເຖິງພ້ອມດ້ວຍສິນໃນໂລກນີ້ ຍ່ອມປະສົບກອງບຸນແຫ່ງໂພຄະຊັບອັນໃຫຍ່, ເຊິ່ງມີຄວາມບໍ່ປະໝາດເປັນເຫດ. ນີ້ເປັນອານິສົງປະການທີໜຶ່ງ. ນີ້ ແມ້ນເຮົາຢູ່ເປັນມະນຸດນີ້ກໍມີຊັບສົມບັດ ແລະກໍມີບຸນໃຫ້ແກ່ຕົນເອງ, ຢູ່ກໍສະບາຍ, ບໍ່ຢ້ານ, ບໍ່ກົວ, ບໍ່ເກງ, ບໍ່ມີຄົນອື່ນທີ່ຈະມາໃສ່ຮ້າຍປ້າຍສີ, ບໍ່ໝິ່ນປະໝາດຢຽບຢາມ. ນີ້ ຈະມີໂພຄະຊັບໃຫຍ່, ຈະມີຄວາມສະຫງົບສຸກ ເພາະບໍ່ມີຄວາມປະໝາດເປັນເຫດ. ສອງ, ກຽດຕິສັບອັນດີງາມຂອງບຸກຄົນທີ່ມີສິນ ຍ່ອມແຜ່ຂະຈາຍໄປຍ້ອນການສ້າງຄຸນງາມຄວາມດີຂອງເຂົາ, ຍ້ອນເຂົາບໍ່ເຄີຍເຮັດຄວາມຊົ່ວ, ບໍ່ເຄີຍເຮັດຜິດໃນຊີວິດຂອງເຂົາ, ໃນສັງຄົມ, ໃຫ້ເຂົາໄດ້ຮັບຄວາມເດືອດຮ້ອນ. ຄຸນງາມຄວາມດີຂອງຜູ້ມີສິນຍ່ອມແຜ່ໄປ, ບຸກຄົນທີ່ໄດ້ຍິນໄດ້ຟັງກໍໜ້າສັນລະເສີນຊື່ນຊົມ ວ່າ ລາວມີສິນມີທຳ, ບ້ານເມືອງເຫັນແລ້ວກໍດີໃຈນຳ. ບ້ານເມືອງທັງຫຼາຍກໍປາດຖະໜາຢາກໃຫ້ມີຄົນຢ່າງນີ້ຢູ່ໃນສັງຄົມ, ເຮັດໃຫ້ສັງຄົມເຮົາມີແຕ່ຄວາມສຸກ. ນີ້ ກຽດຕິສັບຂອງເຂົາຍ່ອມແຜ່ໄປ. ສາມ, ຄົນມີສິນແລ້ວຈະເຂົ້າໄປຫາຄົບຄ້າສະມາຄົມໃດໆ, ຈະເປັນກະສັດກໍດີ, ພາມກໍດີ, ຄະຫະບໍດີ, ສະມະນະກໍດີ, ຫາຄູບາອາຈານກໍດີນີ້ ອົງອາດກ້າຫານ ບໍ່ສະທົກສະທ້ານເວລາເຂົ້າໄປ, ເພາະໝັ້ນໃຈໃນຕົນເອງ, ສ້າງແຕ່ຄຸນງາມຄວາມດີ, ບໍ່ເຄີຍສ້າງຄວາມຊົ່ວທາງກາຍ, ທາງວາຈາ, ທາງໃຈ, ບໍ່ເຄີຍຂ້າ, ບໍ່ເຄີຍລັກ, ບໍ່ເຄີຍປະພຶດຜິດໃນກາມ, ບໍ່ເຄີຍສໍ້ໂກງ, ຕົວະຍົວະ, ຫຼອກລວງ, ບໍ່ເຄີຍກິນເຫຼົ້າເມົາສຸລາ, ຄ້າຢາບ້າ, ເຮໂຣອິນ, ຜິດສິນຜິດທຳ. ນີ້ ຈັ່ງເຮົາໄປເຂົ້າຟັງເທດຟັງທຳກໍສະບາຍໃຈ. ບາງຄົນນີ້ບໍ່ມີສິນບໍ່ມີທຳ ຜິດສິນມາໂດຍຕະຫຼອດ, ໄປຟັງຄູບາອາຈານບອກ ຄູບາອາຈານສອນ ກໍລຳບາກໃຈ ຫຼືຜິດໃຈຊ້ຳ, ບາງເທື່ອກໍກຽດກໍຊັງ ເພາະກິເລດຂອງເຮົາມັນຜິດຕໍ່ເຮົາ, ການກະທຳຂອງເຮົາ. ສະນັ້ນເພິ່ນຈຶ່ງກ່າວວ່າ ກ່າວທຳມະ ກ່າວສິນນີ້ຜິດໃຈແກ່ຜູ້ຟັງ ແກ່ຜູ້ທຸສິນ. ບຸກຄົນບໍ່ມີສິນ ເມື່ອໄປຟັງເລື່ອງສິນນີ້ ຍ່ອມເກີດຄວາມຮ້ອນຮົນກະວົນກະວາຍໃຈ ເພາະວ່າຕົນເອງນີ້ຟັງແລ້ວເກີດຄວາມລຳບາກໃຈ ເໝືອນກັບເຂົາເວົ້າ ເຂົາບອກ ເຂົາສອນນະ ໃສ່ຮ້າຍຕົນເອງນີ້. ແຕ່ຖ້າຫາກຜູ້ມີສິນໄປຟັງຄູບາອາຈານເທດ ຍິ່ງມີຄວາມສຸກໝັ້ນໃຈໃນການສ້າງຄຸນງາມຄວາມດີຂອງຕົນເອງ. ເຮົາບໍ່ເຄີຍຂ້າ ບໍ່ເຄີຍລັກ ບໍ່ເຄີຍນອກອົກນອກໃຈຜົວເມຍຢູ່ຮ່ວມກັນ ເຮົາກໍບໍ່ຜິດ. ເພິ່ນບອກເລື່ອງບາບເລື່ອງກຳ ເຮົາກໍບໍ່ຢ້ານ. ຕົກນະລົກໝົກໄໝ້ ເຮົາກໍໝັ້ນໃຈ ເຮົາບໍ່ເຄີຍທຳຄວາມຜິດ, ບໍ່ໄປສໍ້ໄປໂກງ ກິນເຫຼົ້າເມົາສຸລາ ຄ້າຢາບ້າເຮໂຣອິນ ຜິດສິນຜິດທຳ ຄ້າຂາຍຫງາຍມືກໍບໍລິສຸດ, ບໍ່ໄປສໍ້ໄປໂກງ ເປັນໜ້າທີ່ເຈົ້າໜ້າທີ່ ພະນັກງານ ທະຫານ ຕຳຫຼວດ ກໍບໍ່ເຄີຍສໍ້ໂກງບ້ານສໍ້ໂກງເມືອງ. ໝັ້ນໃຈ ໄປຟັງທຳກໍມີຄວາມສຸກໃຈ ໝັ້ນໃຈໃນການສ້າງຄຸນງາມຄວາມດີຂອງຕົນເອງນີ້. ສະນັ້ນ ພຸດທະເຈົ້າຈຶ່ງກ່າວວ່າ ອານິສົງປະການທີສາມ ບຸກຄົນທີ່ມີສິນນີ້ຈະໄປຄົບຄ້າສະມາຄົມໃດໆ ກໍບໍ່ສະທົກສະທ້ານຢ້ານກົວ. ນີ້ເປັນອານິສົງປະການທີສາມ. ສີ່ ຄົນທີ່ມີສິນເຖິງພ້ອມດ້ວຍສິນບໍລິບູນແລ້ວ ເວລາຕາຍນີ້ມີສະຕິອັນໝັ້ນຄົງ, ບໍ່ສະທົກສະທ້ານເວລາຕາຍ, ບໍ່ຫຼົງກິລິຍາອາການໃນການຕາຍ. ໃນການຕາຍທີ່ມີສະຕິໝັ້ນຄົງ, ຈິດຜ່ອງໃສນີ້ຈະໄປສູ່ສຸຄະຕິ. ພຸດທະພາສິດກ່າວວ່າ ຈິດເຕ ອະສັງກິລິດເຖ ສຸຄະຕິ ອະປະຕິກັງຂາ. ເມື່ອໃດທີ່ຈິດໃຈບໍ່ເສົ້າໝອງ, ບໍ່ມີຈິດໃຈກະວົນກະວາຍ, ຍ່ອມມີສຸຄະຕິເປັນທີ່ຫວັງ, ເປັນທີ່ໄປ. ສະນັ້ນ ອານິສົງປະການທີສີ່ນີ້ ເພິ່ນຈຶ່ງກ່າວວ່າ ເວລາໃດທີ່ເຮົາຈະຕາຍ, ຄິດເຫັນການສ້າງຄຸນງາມຄວາມດີຂອງຕົນເອງ, ນຶກເຖິງສິນ, ນຶກເຖິງທຳ, ນຶກເຖິງຄູບາອາຈານພະເທດບອກສອນວ່າ ຜິດສິນຫ້າຊິໄປຕົກນະລົກ. ແຕ່ວ່າເຮົາຄິດເຫັນສິນຂອງເຮົານີ້ ເຮົາບໍ່ຜິດຈັກເທື່ອ, ໝັ້ນໃຈ. ຖ້າຊາດນີ້ຊາດໜ້າມີຈິງ, ບຸນສ້າງເຮົາທີ່ເຮົາສ້າງມາ, ສະຫວັນມີຈິງ, ຕາຍໄປກໍບໍ່ຢ້ານຊິໄປຕົກນະລົກ, ໝັ້ນໃຈວ່າຈະໄປເກີດໃນສະຫວັນ. ແຕ່ຖ້າຫາກເຮົາກວດເບິ່ງສິນຂອງຕົນເອງ, ເຮົາມີສິນບໍລິບູນ, ຕາຍໄປ ຈະບໍ່ມີຍົມພິບານຕົນໃດຈະກ້າດຶງເຮົາໄປນະລົກ, ໝັ້ນໃຈຕົນເອງເຖິງຂະໜາດນັ້ນ. ນີ້ອານິສົງປະການທີສີ່. ອານິສົງປະການທີຫ້າ ພະພຸດທະເຈົ້າຂອງເຮົາກ່າວວ່າ ພິກຂຸທັງຫຼາຍ, ບຸກຄົນທີ່ມີສິນເຖິງພ້ອມແລ້ວ ຍ່ອມເຂົ້າສູ່ສຸຄະຕິໂລກສະຫວັນ ເບື້ອງໜ້າແຕ່ຕາຍເພາະກາຍແຕກ. ນີ້ເປັນອານິສົງຂອງບຸກຄົນທີ່ມີສິນປະການທີຫ້າ. ນີ້ ເມື່ອຕາຍໄປຍ່ອມໄປສູ່ສຸຄະຕິໂລກສະຫວັນ. ສະນັ້ນໃນການກ່າວອານິສົງສິນທັງໝົດນີ້ ໃນວັນກ່ອນກໍໄດ້ກ່າວໄປແລ້ວ, ສະນັ້ນກໍເວລາບໍ່ພໍ, ມື້ນີ້ຈຶ່ງນຳມາກ່າວອີກ. ອາດຕະມາຫວັງວ່າຍາດໂຍມທັງຫຼາຍນີ້ ທີ່ເຮົາເປັນຊາວພຸດທະສາສະນິກະຊົນ ບໍ່ຄວນທີ່ຈະປະໝາດ. ການທີ່ເຮົາມີສິນນັ້ນ ຄືການເຮົາຮັບຜິດຊອບຕົນເອງ, ການຮັກສາຕົນຂອງເຮົາເອງໃຫ້ພົ້ນຈາກຄວາມຊົ່ວ. ຖ້າຫາກເຮົາບໍ່ສາມາດທີ່ຈະແນະນຳຄົນອື່ນໃຫ້ຕັ້ງໝັ້ນຢູ່ໃນສິນ, ກໍຂໍໃຫ້ເຮົານັ້ນໝັ້ນຄົງຢູ່ໃນສິນ, ຮັບຜິດຊອບຕົນເອງ. ບໍ່ມີບຸກຄົນໃດຈະຮັກສິນໃຫ້ເຮົາ, ສ້າງຄຸນງາມຄວາມດີເວັ້ນຈາກຄວາມຊົ່ວໃຫ້ເຮົາ ນອກຈາກຕົວຂອງເຮົາເອງ. ແລະ ການສ້າງຄຸນງາມຄວາມດີກໍເໝືອນກັນ, ເຮົາຕ້ອງສ້າງເອົາເອງ, ຢ່າຫວັງເພິ່ງຄົນອື່ນສ້າງໃຫ້. ຈະດີຫຼືຊົ່ວນີ້ກໍຢູ່ທີ່ຕົວເຮົາທຳ, ບໍ່ແມ່ນບຸກຄົນອື່ນທຳໃຫ້ເຮົາ. ຈະຂຶ້ນນະລົກ, ຈະຕົກນະລົກ ຫຼື ຂຶ້ນສະຫວັນ ກໍຍ້ອນການກະທຳຂອງເຮົາເອງ, ບໍ່ແມ່ນສະມະນະຊີພາມ ຫຼື ບຸກຄົນໃດໆຈະທຳໃຫ້ເຮົາ. ການຈະປະຕິບັດເຂົ້າສູ່ມັກຜົນນິບພານ ກໍປະຕິບັດເອົາເອງ. ບໍ່ມີສະມະນະຊີພາມ ຫຼື ບຸກຄົນໃດໆ ແມ່ນແຕ່ພະພຸດທະເຈົ້າ ກໍບໍ່ສາມາດຈະປະຕິບັດໃຫ້ເຮົາເຂົ້າສູ່ມັກຜົນນິບພານໄດ້ ນອກຈາກຕົວເຮົາເອງ. ສະນັ້ນ ອາດຕະມາພາບຫວັງວ່າໃນການກ່າວທຳມິກະຖາຈະເປັນປະໂຫຍດແກ່ການໄດ້ຍິນໄດ້ຟັງ ແກ່ຄູບາອາຈານ, ພະສົງສາມະເນນ, ພໍ່ຂາວແມ່ຂາວ, ອອກຕົນຍາດໂຍມທັງຫຼາຍທີ່ເສຍສະຫຼະມາຟັງ ແລະ ຂະນະທີ່ຮັບຟັງຢູ່ນີ້ກໍດີ, ຂໍໃຫ້ພວກເຮົາທັງຫຼາຍຈົ່ງຕັ້ງໃຈອົດທົນເອົາ ສ້າງຄຸນງາມຄວາມດີ, ເວັ້ນຊົ່ວທຳດີ, ຝຶກຈິດໃຈຂອງເຮົານີ້ໃຫ້ພົ້ນຈາກຄວາມໂລບ, ຄວາມໂກດ, ຄວາມຫຼົງ, ເປັນຜູ້ມີຈິດໃຈປະສົງຕົງຕໍ່ພະນິບພານ. ຂໍໃຫ້ທ່ານທັງຫຼາຍຈົ່ງເປັນຜູ້ຈະເລີນງອກງາມໃນສິນໃນທຳ ໂດຍທົ່ວກັນໝົດທຸກທ່ານທຸກຄົນທຸກຕົນເທີ້ນ.